ສະບາຍດີ, ຍິນດີຕ້ອນຮັບກັບມາສູ່ພື້ນຖານການຂຽນໂປຣແກຣມດ້ວຍພາສາ Python ເນາະ. ມານີ້ເຮົາຈະເຂົ້າບົດທີ 4 ກັນແລ້ວ, ເຊິ່ງວ່າອາດຈະຫ່າງຫາຍກັນໄປດົນເຕີບກັບບົດທີ 3 ເນາະ, ເພາະວ່າແອດມິນຄາຮຽນ ແລ້ວກະວຽກບ້ານຫຼາຍ ແລ້ວກະສັ່ງໄມໃໝ່ເນາະ. ນີ້ສຽງໃສເລີຍແມ່ນບໍ່? ປຽບທຽບກັບວິດີໂອກ່ອນໄດ້ເລີຍເນາະ, ພູມໃຈຫຼາຍກັບໄມໃໝ່. ສຳລັບວັນນີ້ ບົດທີ 4 ນີ້ ເຮົາຈະມາຕໍ່ກັບ list ເນາະ. list ແມ່ນຫຍັງ? ເຮົາຈະມາເວົ້າຈັກໜ້ອຍເນາະ. ຄືຣີວິວກ່ອນ, ບົດທີ 3 ເຮົາໄດ້ເວົ້າກ່ຽວກັບພວກ string ພື້ນຖານອັນແບບ ການຈັດການ string ເນາະ, ການຕໍ່ string ການເລືອກສະແດງບາງສ່ວນຂອງ string ອີ່ຫຍັງປະມານນີ້ເນາະ. ເຊິ່ງວ່າທຸກຄົນໜ້າຈະເຂົ້າໃຈ ເພາະວ່າມັນກະສຳຄັນ ແລ້ວກະບໍ່ຍາກຫຼາຍເນາະ. ບັດນີ້ເຮົາຈະມາຕໍ່ກັບ list ເຊິ່ງວ່າບັດນີ້ເຮົາຈະບໍ່ພິມໃນ interpreter ແບບນີ້ແລ້ວ, ເຮົາຈະມາເປີດ new file ຢູ່ນີ້ເລີຍ. ໂອເຄເນາະ, file ແລ້ວກະ new file ນີ້ ຫຼືວ່າ Ctrl N ກໍໄດ້. ນີ້ເຮົາກໍຈະພິມຄຳສັ່ງຄ້າຍໆແບບນີ້ແຫຼະເນາະ, ແຕ່ວ່າເຮົາຈະຢູ່ໃນນີ້ ແລ້ວກະຣັນຄຳສັ່ງທັງໝົດບາດດຽວ ໃຫ້ມັນອອກມາສະແດງຢູ່ນີ້ ຄື something something car ເນາະ ແລ້ວກະ print something ແລ້ວກະ ເອີຍ ບໍ່ມີອັນນີ້ ລືມ ເຊບ ເລືອກເຊບຢູ່ໃສກໍໄດ້ເນາະ. ອັນນີ້ມັນຈະປະຢູ່ໜ້າຈໍ. ອັນນີ້ແມ່ນຕົວຢ່າງການໃຊ້ແບບໄຟລ໌ທາງນອກເນາະ, ເຊິ່ງຈະບໍ່ໄດ້ຫຼິ້ນໃນ interpreter ແລ້ວ. ກົດ F5 ຣັນ ຕືດ ອອກມາປະມານນີ້ເນາະ ສຳລັບການໃຊ້ໄຟລ໌ທາງນອກ. ວັນນີ້ເຮົາຈະມາຫຼິ້ນ list ມາເຂົ້າເລື່ອງ list. list ມັນແມ່ນຫຍັງ? ໃນພາສາ Python list ກໍຄື array ຫັ້ນແຫຼະເນາະ. ເຊິ່ງໃນພາສາອື່ນໆ ພາສາ C ພາສາ PHP ບໍ ກໍຈະໃຊ້ເປັນ array ເນາະ. ເຊິ່ງມັນມີຄວາມໝາຍວ່າແນວໃດ? ຄວາມໝາຍມັນກໍຄືເຮົາສາມາດເກັບຂໍ້ມູນ ຫຼາຍໆຂໍ້ມູນຢູ່ໃນຕົວປ່ຽນຕົວດຽວເນາະ. ຄືຕົວຢ່າງ some list ຄືຍັງບອກ some list ແລ້ວວິທີປະກາດຕົວປ່ຽນປະເພດ list ເຮົາຈະໃຊ້ວົງຂໍແບບນີ້ເນາະ ແລ້ວກໍຕາມດ້ວຍອັນນີ້ ແລ້ວກໍເອົາເປັນພາຫະນະເນາະ car ແລ້ວກໍຕ້ອງຂັ້ນຈຸດ ເຫັນບໍ່? ຂັ້ນຈຸດໄວ້ ແບ່ງປະເພດ ແບ່ງອັນ object ມັນເນາະ ແບ່ງ car motorbike bicycle ຂຽນຖືກບໍ່ເນາະ? ໂອເຄ ວັນນີ້ເຮົາຈະມາສະແດງ list ອອກໜ້າຈໍເນາະ ກໍຄື print ທຳມະດາເລີຍ list save save Ctrl S ເນາະ ແລ້ວກໍ F5 ກໍຈະອອກມາແບບນີ້ ເຫັນບໍ່? ບັດນີ້ຈະມາສ້າງຕົວແປ ສ້າງຕົວປ່ຽນ list ທີ່ເກັບຄ່າຕົວເລກ ໃຫ້ແນວໃດ? some number ເທົ່າກັບ ເປີດວົງຂໍຄືເກົ່າ ໃສ່ຕົວເລກເຂົ້າໄປເລີຍ. ບັດນີ້ບໍ່ຕ້ອງມີ single quote ຫຼືວ່າ double quote 21 ແລ້ວກະຈຸດ ຂັ້ນ ປ່ຽນຕົວເລກ ເຮັດກໍໄດ້ເນາະ with some number ຣັນ ອອກມາແລ້ວເນາະ. ວັນນີ້ Python ມັນຈະ flexible ບ່ອນນີ້ແຫຼະ ບ່ອນວ່າເຮົາສາມາດ ໃນ list ໜຶ່ງເນາະ ເຮົາສາມາດເກັບຄ່າໄດ້ຫຼາຍໆຮູບແບບ ກໍຄືບໍ່ຈຳກັດແຕ່ວ່າ ໂອເຄ ລິສໂຕນີ້ເກັບສະເພາະພວກຄ່າສະຕຣິງເດີ ເກັບສະເພາະຄ່າຕົວເລກເດີ ອີ່ຫຍັງແບບນີ້ເນາະ. ແຕ່ວ່າເຮົາສາມາດປົນກັນເລີຍ some ຫຍັງເນາະ some ຊື່ໆກໍໄດ້ apple table ແລ້ວກະເລກ ເຫັນບໍ່ some print some ອອກ save run ເຫັນບໍ່ ກໍອອກມາປົກກະຕິເນາະ. ມັນຈະມີຄວາມຍືດຫຍຸ່ນກວ່ານີ້ ຄືເຮົາສາມາດໃສ່ຫຍັງເຂົ້າໄປໃນລິສເລີຍກໍໄດ້ ແຕ່ພາສາອື່ນຈະບໍ່ອະນຸຍາດໃຫ້ເຮັດແບບນີ້ເນາະ ເພາະວ່າມັນຈະເຮັດໃຫ້ສັບສົນ. ທີ່ຈິງມັນກໍສັບສົນອີ່ຫຼີແຫຼະ. ທີ່ຈິງຖ້າເຮົາຫຼີກລ່ຽງໄດ້ ເຮົາກໍຄວນຫຼີກລ່ຽງເນາະ ເພາະວ່າມັນຈະເຮັດໃຫ້ໂປຣແກຣມເຮົາມັນຫຍຸ້ງຍາກສັບສົນເວລາເຮົາມາແກ້ທີຫຼັງເນາະ. ຂຽນແບບນີ້ບໍ່ດີເລີຍ. ສະນັ້ນ ຖ້າເຮົາຈະປະກາດຕົວປ່ຽນເກັບຄ່າໃດໜຶ່ງ ເຮົາຈະແບ່ງປະເພດຊັດເຈນເນາະ. ຄືຍົກຕົວຢ່າງຊະ ສົມມຸດເຮົາສ້າງເກມເກມໜຶ່ງ ເຮົາກໍບໍ່ຢາກປະທຸກໆຢ່າງເຂົ້າໄປໃນຕົວປ່ຽນຕົວດຽວເນາະ ກໍຄືຕົວປ່ຽນປະເພດທີ່ຢູ່ ປະເພດ object ບໍ some object ເນາະ ເຮົາກໍຈະຢາກໃສ່ແຕ່ພວກແນວໃດ ເລືອດ ບໍ່ແມ່ນເລືອດ ກັນ ປືນນີ້ ຕົວຫຍັງນະ ອັນຫຍັງອີກ knife ບໍ ອັນຫຍັງແບບນີ້ເນາະ. ແລ້ວກະຖ້າອັນນີ້ຈະແມ່ນສ່ວນຂອງອາວຸດ ແລ້ວກະສ່ວນຂອງພວກ user ມັນກໍຈະຢາກແຕ່ໃສ່ກະ name ອັນຫຍັງແບບນີ້ເນາະ ເພາະວ່າເຮົາຕ້ອງແຍກດີໆ user ເຮົາຈະເປັນພວກ HP ເປັນຄ່າເລືອດ ຄ່າເລືອດ HP ຄ່າມານາ ອັນຫຍັງແບບນີ້ເນາະ ເຮົາແຍກແບບບໍ່ໃຫ້ມັນຢູ່ນຳກັນໄດ້ ແບບແຍກປະເພດຢ່າງຊັດເຈນ ເວລາເຮົາຂຽນໂປຣແກຣມມັນຈຶ່ງສະດວກ ສະດວກຕໍ່ທາງຄົນທີ່ຈະມາເຮັດຕໍ່ ແລ້ວກະສະດວກຕໍ່ເຮົາເອງ ເວລາເກີດບັກຫຍັງຂຶ້ນເຮົາມານຳອ່ານເນາະ. ອັນນີ້ແມ່ນການປະກາດພວກລິສ ອັນນີ້ແມ່ນ overview ຂອງລິສເນາະ ວ່າມັນເປັນແນວໃດ ມັນແມ່ນຫຍັງ ກໍຄື array ຫັ້ນແຫຼະ. ຖ້າໃຜຮູ້ ເຄີຍຂຽນໂປຣແກຣມພາສາອື່ນມາກ່ອນກໍໜ້າຈະ ອໍ ເປັນ array ງ່າຍໆ ປະມານນີ້ເນາະ. ວິທີປະກາດຕົວປ່ຽນລິສຈະ simple ແບບນີ້ແຫຼະ. ວັນນີ້ເຮົາຈະມາຕໍ່ລິສອີກໃນບົດຕໍ່ໄປເນາະ ວ່າຈະລົງເລິກອີກນິດໜຶ່ງ. ໂອເຄ ຂອບໃຈ. ຈົບແລ້ວສຳລັບບົດທີ 4 ເນາະ.